ບາຍດີ ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສອນເຜົາກະຕ່າງຄືເກົ່າເດີພີ່ນ້ອງເດີ. ມື້ນີ້ກໍອອກມາຂຸດຫຼັກຫົວເນາະ ຕອນນີ້ກໍຂຸດໄດ້ຫຼາຍເຕີບເນາະພີ່ນ້ອງ. ເຮັດມາຫຼາຍເດືອນແລ້ວພີ່ນ້ອງ ຍັງບໍ່ແລ້ວເທື່ອ. ຊ່ວງເຮັດຕອນນັ້ນມັນເປັນຍາມແລ້ງເນາະ ແດດ ແລ້ວກະດິນກະແຂງ. ອັນນີ້ໄຄແນ່ ຝົນຕົກກະຫຼາຍຮອບແລ້ວ ແຕ່ວ່າຍັງບໍ່ທັນມີນ້ຳ. ນີ້ແຫຼະ ມາເອົາຫຼັກຢູ່ພີ້ແຫຼະພີ່ນ້ອງເອີຍ. າດວ່າໜ້າຈະເປັນມື້ອື່ນເນາະ ຈະໄດ້ຕັ້ງແລ້ວກໍຖົມເລີຍເນາະພີ່ນ້ອງ. ຕອນນີ້ບໍ່ໄຫວແລ້ວ ເມື່ອຍແຮງແລ້ວເນາະ. ຖືວ່າຂຸດໄດ້ຫຼາຍເຕີບພີ່ນ້ອງ ແຕ່ວ່າບໍ່ທັນໄດ້ຕັ້ງຫຼັກເທື່ອເນາະ ເພາະວ່າຂຸດໄວ້ກ່ອນເນາະ ແລ້ວກໍເອົາຫຼັກມາຢາຍໄວ້. ຕອນນີ້ກໍສຳເລັດເປັນທີ່ຮຽບຮ້ອຍພີ່ນ້ອງ. ເຮັດຄົນດຽວພີ່ນ້ອງເອີຍ. ຕອນນີ້ກໍແລ້ວເປັນທີ່ຮຽບຮ້ອຍເນາະ, ລໍຖ້າແຕ່ໃສ່ ຊື້ຕາໜ່າງມາໃສ່ເນາະ. ຫຼັງຈາກທີ່ວ່າໃສ່ຕາໜ່າງແລ້ວກໍຊິໄດ້ເກັບເງິນເກັບຄຳແລ້ວ ຕັ້ງເຮືອນຊານບ້ານຢູ່ແລ້ວພີ່ນ້ອງເອີຍ.